ພິ່ງສິ່ງສັກສິດແລ້ວລະ ຫວັງວ່າເທວະບຸດເທວະດາ ຄຸນພະພຸດ ຄຸນພະສົງ ຄຸນພະທຳເນາະ ແລ້ວກະ FC ທັງຫຼາຍຊິເຫັນໃຈ ຊິອີ່ຕົນມະນາວ. ມາຢູ່ລາວພີ່ນ້ອງ ລຳບາກໃຈທີ່ສຸດ ໜັກໃຈທີ່ສຸດເນາະ ແລ້ວກະຜົນກະທົບເນາະ ບໍ່ຮູ້ວ່າຄົນອື່ນຊິເປັນຫຼືບໍ່ ແຕ່ຄົນອື່ນກໍໜ້າຊິເປັນເນາະ ນັ້ນແຫຼະ. ກ່ອນອື່ນກໍຂໍກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ມາພົບມາພໍ້ກັບຊ່ອງສາວລາວມະນາວສົ້ມເດີຈ້າ. ກະຝາກພໍ່ແມ່ພີ່ນ້ອງ FC ທຸກຄົນເນາະຈ້າ ບໍ່ວ່າຊິຢູ່ຕ່າງປະເທດ ແລ້ວກະປະເທດໄທ ປະເທດລາວເນາະ ຝາກກົດໄລກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈໃຫ້ມະນາວນີ້ເດີພີ່ນ້ອງເອີຍ. ຄືມະນາວນະ ຕ້ອງການກຳລັງໃຈຫຼາຍໆເນາະ ກໍຄືຢອດໄລຢອດແຊ ຄອມເມັນ ຕິດຕາມນະຈ້າ ຄືຕ້ອງການກຳລັງໃຈຫຼາຍແຮງເນາະ ເພາະວ່າມະນາວນະມາຢູ່ບ້ານແລ້ວຕອນນີ້ເນາະ ກະຄືມາຢູ່ບ້ານກະຄວາມລຳບາກກະ ຢ່າງອື່ນກໍພໍໂອເຄຢູ່ດອກພີ່ນ້ອງເອີຍ ຢູ່ໃສມັນກໍຕ້ອງລຳບາກເບິດ ຢູ່ໃສກໍລຳບາກຄືກັນເບິດຫັ້ນແຫຼະເນາະ. ແຕ່ວ່າໜັກອີ່ຫຼີກໍຄືມະນາວນະມາຢູ່ບ້ານແລ້ວ ບັດທີນີ້ນະ ອິນເຕີເນັດພີ່ນ້ອງເອີຍ ອິນເຕີເນັດນີ້ ປາດ ອືດແຮງອີ່ຫຼີເດ້ພີ່ນ້ອງ ອືດແບບອືດເລີຍອະ. ຄືບາງທີນະ ມະນາວລົງຄລິບນະ ລົງຢູ່ສອງເທື່ອຈັ່ງຊິໄດ້ ແລ້ວກໍລົງທີໜຶ່ງນະ ກວ່າຊິໄດ້ນະ ໂອ້ຍ ລົງຖິ້ມໄວ້ ຕັ້ງແຕ່ມື້ນີ້ແຫຼະ ລົງຖິ້ມໄວ້ ສົມມຸດວ່າຄລິບຊິລົງມື້ອື່ນແມ່ນບໍ່ ກໍຕ້ອງລົງຖິ້ມໄວ້ແຕ່ຕອນເຢັນມື້ນີ້ ຕອນແລງມື້ນີ້ເນາະ ເພື່ອເພິ່ນຊິອັບໂຫຼດ ເພື່ອເພິ່ນຊິໄປຊິມາ ຄືເນັດນະ ປາດ ພີ່ນ້ອງເອີຍ ບາງທີຢາກເຂົ້າໄປຕອບຄອມເມັນພີ່ນ້ອງ FC ນະ ຈິ້ມເຂົ້າໄປ ໜຶ່ງ ສອງ ສາມ ສີ່ ຫ້າ ຖ້າຢູ່ຫັ້ນແຫຼະ ບັກຫຼາຍໆນາທີເພື່ອເພິ່ນຊິຂຶ້ນມາ ເພາະວ່າເນັດຊ້າ ເນັດຊ້າ ເນັດບໍ່ແຮງອີ່ຫຼີພີ່ນ້ອງເອີຍ ເນັດຊ້າ ເນັດບໍ່ແຮງ ບໍ່ແຮງເລີຍເນາະ ຄືແບບເຮັດຫຍັງກໍແບບ ໂອ້ຍ ໃຈຊິຂາດຍ້ອນ ພີ່ນ້ອງເອີຍ ໃຈຊິຂາດຍ້ອນເນັດ. ບາງທີນັ້ນຢາກຮ້າຍແຮງໆ ຈົນຊິວ່າຊິດຶກໂທລະສັບເຂົ້າຜາພຸ້ນແຫຼະພີ່ນ້ອງເອີຍ ແຕ່ວ່າໂທລະສັບບໍ່ໄດ້ຜິດຫຍັງຫັ້ນນະ ຄັນໄປດຶກກໍຊິໄດ້ເສຍເງິນຊື້ໂທລະສັບໃໝ່ ບັດແຮງຊິໄນໄປໜ້າຫັ້ນນະພີ່ນ້ອງ ກໍເລີຍໄດ້ແຕ່ວ່າ ພຸດໂທ ທຳໂມ ສັງໂຄ ໂອ້ ພຸດໂທ ທຳໂມ ສັງໂຄ ແຫຼະພີ່ນ້ອງເອີຍ ໃຈເຢັນໆເຂົ້າໄວ້ ໃຈເຢັນໆເຂົ້າໄວ້ເນາະ. ບາງທີ ແລ້ວກະໜຶ່ງບັດນີ້ລົງຄລິບໄດ້ແຄ່ບັດຄລິບດຽວ ບັດໜຶ່ງ ບັດ 10,000 ກີບນະ ລົງຄລິບໄດ້ແຄ່ຄລິບດຽວພີ່ນ້ອງ ແລ້ວກະແບບວ່າ ອູ້ ລົງແບບຊ້າແຮງເລີຍອະ ຄືຊິກົດເຂົ້າໄປເບິ່ງຄອມເມັນນີ້ກະ ໂອ້ ຕ້ອງໃຊ້ເວລາແຮງໆ ບາງທີກະຕ້ອງແບບ ເພື່ອຊິຕອບຄອມເມັນ FC ເບິດເນາະ ເພາະມະນາວນະໄປອ່ານຄອມເມັນ ຄືຄອມເມັນ ຕອບຄອມເມັນ ຄືຄອມເມັນນະຈ້າ ແຕ່ວ່າກໍເພື່ອຊິໄດ້ແຕ່ລະຄອມເມັນນີ້ກໍລຳບາກແຮງເດ້ພີ່ນ້ອງເອີຍ ລຳບາກບໍ່ທຳມະດາ ບໍ່ໃຫ້ເວົ້າຄວາມລຳບາກນະ ລຳບາກຍ້ອນຫຍັງ ລຳບາກຍ້ອນເນັດບໍ່ແຮງພີ່ນ້ອງເອີຍ ກໍຄືວ່າຄັນຊິໃຊ້ໄວຟາຍເນາະ ໄວຟາຍຢູ່ບ້ານກະ ຈັກເພິ່ນຕິດຕັ້ງເທົ່າໃດແລ້ວບໍ່ຮູ້ ແຕ່ວ່າເສຍເປັນລາຍເດືອນນັ້ນ ເດືອນລະແສນປາຍ 200,000 ນີ້ແຫຼະພີ່ນ້ອງເອີຍ ແຕ່ວ່າຕິດຕັ້ງຊ່ວງແລກໆກະຊິແພງແດ່ໜ້ອຍໜຶ່ງເນາະ ແຕ່ກະບໍ່ມີຕົ້ນທຶນພຽງພໍເນາະ ບໍ່ມີຕົ້ນທຶນພຽງພໍນະພີ່ນ້ອງ ກໍເລີຍ ຕາມບັດແບບນີ້ແຫຼະ ໄປແຕ່ລະມື້ ແຕ່ລະມື້ຫັ້ນນະເນາະຈ້າ ແຕ່ວ່າຄັນໃຊ້ໄວຟາຍນີ້ ເຮົາກໍຊິໄດ້ເສຍເທື່ອດຽວຫັ້ນນະ ເສຍເປັນລາຍເດືອນ ແລະຄວາມແຮງນີ້ ປາດ ພີ່ນ້ອງເອີຍ ປຶດປາດເລີຍຄວາມແຮງນີ້ ແຕ່ຍອມຮັບວ່າໄວຟາຍນີ້ແຮງ ແຮງແບບແຮງສຸດໆເລີຍເນາະ ແຕ່ວ່າຄັນເຕີມເປັນບັດນີ້ ໂອ້ຍ ທັງອືດທັງຊ້າ ພີ່ນ້ອງເອີຍ ກໍເລີຍວ່າຊິເຮັດແນວໃດເນາະ ຊິມີເງິນອັນຕິດຕັ້ງໄວຟາຍເນາະພີ່ນ້ອງເນາະ ບາງທີກະຫຸ້ນກັບນ້ອງສາວເນາະ ສາວນ້ອຍໜ້າຊວນກັນຫຸ້ນ ແຕ່ກະຊວນແລ້ວກະຊວນແລ້ວຊວນເລີຍ ງົບບໍ່ພໍເນາະພີ່ນ້ອງ ກໍເລີຍໂອເຄ ລໍຕໍ່ໄປເນາະ ຈົນກວ່າເຮົາຊິມີເງິນຕິດຕັ້ງໄວຟາຍພຸ້ນແຫຼະພີ່ນ້ອງເອີຍ ກະທົນຄວາມລຳບາກໄປສາກ່ອນເນາະ ຕອນນີ້ກໍໄດ້ເນາະ ສັກມື້ໜຶ່ງແຫຼະຫວາພີ່ນ້ອງເອີຍ ເຮົາຕ້ອງໄດ້ມັນເນາະ ແຕ່ວ່າແນວໃດເຮົາຈັ່ງຊິໄດ້ ເຮົາກໍບໍ່ຮູ້ເນາະ ແຕ່ເຮົາກໍຕ້ອງໃຊ້ຄວາມພະຍາຍາມ ໃຊ້ຄວາມອົດທົນ ຄວາມພະຍາຍາມທີໜຶ່ງ ຄວາມພະຍາຍາມທີໜຶ່ງ ຄວາມອົດທົນທີໜຶ່ງ ກໍຄືອົດທົນກັບການລົງຄລິບ ລົງຄລິບ ໂຫຼດຄລິບເພື່ອຊິໄດ້ເນາະ. ອົດທົນທີສອງ ຄວາມພະຍາຍາມທີສອງກໍຄື ເຮັດແນວໃດເຮົາຈັ່ງຊິໄດ້ຕິດຕັ້ງໄວຟາຍ ສ່ຳນັ້ນແຫຼະເນາະ. ກໍຄືເຮົາຕ້ອງລໍຕໍ່ໄປຕາມຄິວ ຈົນກວ່າຊິເຖິງຄິວເຮົາເນາະ. ບາງເທື່ອບຸນວາສະໜາເຮົາມີເນາະ ເຮົາອາດຊິໄດ້ໃຊ້ໄວຟາຍກໍໄດ້ເນາະ ໃນການໂຫຼດຄລິບ ຕອບຄອມເມັນ FC ແບບທັນໃຈ ສະດວກສະບາຍ ໄດ້ດັ່ງໃຈຫັ້ນນະ. ແຕ່ຕອນນີ້ກໍບໍ່ໄດ້ດັ່ງໃຈປານໃດເນາະ. ກົດເຂົ້າໄປເດີພີ່ນ້ອງ ກົດເຂົ້າໄປນີ້ ຕ້ອງລໍ ລໍຈົນບາງທີໜ້າຈໍດັບຢູ່ສາມເທື່ອ ສີ່ເທື່ອ ຈັ່ງໄດ້ຕອບຄອມເມັນເນາະ. ເພາະວ່າເພື່ອເພິ່ນຊິຂຶ້ນມາໃຫ້ ປ້າ ບາງທີກໍຢາກຮ້າຍຈົນຢາກຫົວເຈົ້າຂອງນະພີ່ນ້ອງ ວ່າ ປ້າ ເຖິງຂະໜາດນີ້ເລີຍບໍນະ. ເພາະວ່າຕອນຢູ່ໄທເນາະ ຄືຢູ່ໄທນີ້ກະແບບສ່ວນຫຼາຍກະຊິໃຊ້ແຕ່ໄວຟາຍເນາະ ສ່ວນຫຼາຍໃຊ້ແຕ່ໄວຟາຍເນາະ ເນັດມືຖືກະບໍ່ຄ່ອຍໄດ້ໃຊ້ດອກພີ່ນ້ອງເອີຍ. ກະຄືລື່ນປຶດ ລື່ນປຶດ ລື່ນປຶດຄັກເນາະ ແບບວ່າທີ່ຜ່ານມາ ຕະຫຼອດເວລາທີ່ຜ່ານມາ ຄືເຄີຍໃຊ້ໄວຟາຍທີ່ແບບວ່າໄດ້ດັ່ງໃຈ ສົມໃຈ ແບບສະໃຈຫັ້ນນະພີ່ນ້ອງ. ແລະຢູ່ດີໆເນາະ ໂອ້ ໄດ້ມາໃຊ້ໄວຟາຍແບບວ່າ ມັນທໍລະມານໃນໃຈນະພີ່ນ້ອງ. ເພື່ອຊິໂຫຼດອີ່ຫຍັງໄດ້ສັກຢ່າງໜຶ່ງຫັ້ນນະ ເພື່ອຊິລົງຄລິບ ໂດຍສະເພາະຄລິບຢູທູບນີ້ ຄຳລົງຍາວປະມານ 20 ຫຼື 10 ປາຍ 20 ນາທີ 20 ປາຍນາທີ ໂອ້ຍ ແຮງຊ້າພີ່ນ້ອງ ຊ້າແບບຊ້າເລີຍເນາະ. ຊ້າແບບຊ້າເລີຍ. ຖ້າລົງແບບຄລິບສັ້ນໆ 5 6 7 ນາທີນີ້ ກະຊິດີຂຶ້ນແດ່ຈັກໜ້ອຍເນາະ. ແຕ່ວ່າເຮົາ ບາງທີເຮົາຄລິບເຮົາຖ່າຍ ເຮົາຖ່າຍຫຼາຍ ເຮົາກະຊິແບບ ມັນບໍ່ມີເດ້ ມັນຊິຕ້ອງຍາວ 10 ນາທີຂຶ້ນໄປ 10 ປາຍນາທີຂຶ້ນໄປເນາະພີ່ນ້ອງ. ກະເລີຍແບບວ່າໄດ້ແຕ່ແບບ ອ້າວ ເຮັດໃດກໍຕ້ອງທຳໃຈແຫຼະເນາະພີ່ນ້ອງເນາະ ຈົນກວ່າເຮົາຊິແບບສົມຫວັງຫັ້ນນະ. ຢ່າງໜ້ອຍໆກະມີເທວະດາອີ່ຕົນ FC ອີ່ຕົນເນາະ ພໍ່ແມ່ພີ່ນ້ອງ FC ແລ້ວກະເທວະດາເນາະ. ຕອນນີ້ກໍຕ້ອງເພິ່ງສິ່ງສັກສິດແລ້ວລະພີ່ນ້ອງ ຕອນນີ້ກໍຕ້ອງເພິ່ງສິ່ງສັກສິດແລ້ວລະ. ຫວັງວ່າເທວະບຸດເທວະດາ ຄຸນພະພຸດ ຄຸນພະສົງ ຄຸນພະທຳເນາະ ແລ້ວກະ FC ທັງຫຼາຍຊິເຫັນໃຈ ຊິອີ່ຕົນມະນາວເນາະ ກະຄືໃຫ້ຜູ້ຕິດຕາມຫຼາຍໆ ຍອດວິວຫຼາຍໆເນາະ ແລ້ວກະມີຄົນກົດໄລກົດແຊຫຼາຍໆເນາະ ແລ້ວກະຊິໄດ້ເງິນຈາກຄລິບມາຕິດຕັ້ງໄວຟາຍຫັ້ນນະພີ່ນ້ອງເອີຍ. ແຕ່ກວ່າຊິເຖິງມື້ນັ້ນກະ ປາໂທ້ ມະນາວກະຊິໄດ້ຝຶກຄວາມອົດທົນ ຝຶກຄວາມພະຍາຍາມໄປໃນໂຕເນາະ. ກະຕ້ອງຝຶກໃຫ້ໄດ້ ຕ້ອງໄປໃຫ້ຮອດໃຫ້ເຖິງເນາະພີ່ນ້ອງເນາະ. ເຮັດໃດກໍຕ້ອງສູ້ ສູ້ໃຫ້ໄດ້ ວ່າເຮົາຕ້ອງໄດ້ ເຮົາຕ້ອງໄດ້ ທ່ອງເຂົ້າໄປພີ່ນ້ອງເອີຍ. ຄືບາງທີເນາະ ຊ່ວງນີ້ກະກ່ຽວເຂົ້າກ່ຽວນ້ຳແດ່ເນາະ ກະຊິໄປຫາຄລິບນູ້ນນີ້ນັ້ນ ກະຜ້າປ່າຊ່ວງນີ້ຫຼາຍໆ ພີ່ນ້ອງເອີຍ. ແຕ່ວ່າຜ້າປ່າຊ່ວງນີ້ກະຫຼາຍໆ ຫັ້ນບໍ່ຄ່ອຍມີເວລາໄປປານໃດເນາະ ເພາະວ່າຄາກ່ຽວເຂົ້າຢູ່. ດຽວກ່ຽວເຂົ້າກ່ຽວນ້ຳເສັດແລ້ວເນາະພີ່ນ້ອງ ຊິພາພໍ່ແມ່ພີ່ນ້ອງໄປຕະລຸຍ ໄປຕະລຸຍທຸກແຫ່ງທຸກຄົນທຸກບ່ອນເລີຍເນາະຈ້າເນາະ. ໂອເຄ ຖ້າພໍ່ແມ່ພີ່ນ້ອງ FC ຢາກໃຫ້ມະນາວໄປຖ່າຍແບບໃດ ຖ່າຍແນວໃດ ເຮັດແນວໃດເນາະ ຖ່າຍຢູ່ໃສແດ່ ຖ່າຍແບບໃດ ຖ່າຍຫຍັງນີ້ ແນະນຳມາໄດ້ເນາະພີ່ນ້ອງເນາະ. ມະນາວກ່ຽວເຂົ້າກ່ຽວນ້ຳເສັດແລ້ວ ເສັດທຸລະເຂົ້ານາ ກະຊິໄປເນາະ ຊິໄປຕະຫຼອດຖ່າຍໃຫ້ພີ່ນ້ອງເບິ່ງເລີຍເນາະ. ແຕ່ຊ່ວງນີ້ກະກ່ຽວເຂົ້າກະບາງທີກະໄດ້ມື້ລະໄຮ່ສອງໄຮ່ ນາກະຫຼາຍໄຮ່ແຮງຢູ່ເນາະພີ່ນ້ອງ. ແຕ່ວ່າກ່ຽວໄດ້ມື້ລະໄຮ່ສອງໄຮ່ ເພາະວ່າຄັນຊິຈ້າງຄົນກະບໍ່ມີເງິນຈ້າງເພິ່ນເນາະ ຄ່ອຍກ່ຽວເອງພີ່ນ້ອງເອີຍ. ແດດເມື່ອຍແຮງໆ ບາງທີກະ ໂອ້ຍ ຄືເມື່ອຍແທ້ເດ ຄືເມື່ອຍແທ້ເດ ຄືແດດແທ້ເດນະພີ່ນ້ອງ. ແຕ່ກະຕ້ອງອົດທົນສູ້ຊົນ ບໍ່ມື້ນີ້ເຮົາບໍ່ແລ້ວ ມື້ໜ້າກໍຕ້ອງແລ້ວກ່ຽວເຂົ້າພີ່ນ້ອງເອີຍ. ບາງທີນະ ມະນາວກ່ຽວເຂົ້າ ມະນາວກ່ຽວໄວໆເດີພີ່ນ້ອງເອີຍ. ດຽວມື້ໜ້າມະນາວຊິໄປເຮັດຄລິບກ່ຽວເຂົ້າໃຫ້ເບິ່ງເນາະ. ມະນາວກ່ຽວເຂົ້າໄວໆ ບໍ່ຢາກເວົ້າພີ່ນ້ອງເອີຍ ບໍ່ແມ່ນຍ້ອງຕົວເອງໄດ໋ ຄືກ່ຽວໄວອີ່ຫຼີອີ່ຫຼໍໄດ໋. ກະປະມານນີ້ແຫຼະພີ່ນ້ອງເອີຍ ກະຝາກພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ມະນາວແດ່ເດີພີ່ນ້ອງ ກົດໄລກົດແຊເນາະ. ຂອບຄຸນຫຼາຍໆເດີຄ່ະ ທີ່ເຂົ້າມາຮັບຊົມຮັບຟັງໃຫ້ກຳລັງໃຈເດີຄ່ະ. ຂໍກາບຂອບຄຸນ ແລະກະຂໍກາບສະຫວັດດີສະບາຍດີເດີຄ່ະ. ບາຍບາຍເນາະພີ່ນ້ອງ ພໍ້ກັນໃໝ່ຄລິບໜ້າ.